ພີ່ນ້ອງທຸກຄົນ. ງາມຫຼາຍນະ ທຳມະຊາດເນາະ ສຸດຍອດ. ຄັບ ທັກທາຍສະບາຍດີຍາມເຊົ້າ ເອັຟຊີ ທຸກຄົນ. ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກະມາອັບເດດພາບບັນຍາກາດພາຍໃນທາງຂຶ້ນຕາດໄຮທຸກຄົນ. ແຕ່ເມືອງພີນຂຶ້ນໄປຫາຕາດໄຮນີ້ ຈະເປັນດົງ ຜ່ານດົງພູວຽງເນາະ 40 ກິໂລແມັດ ບໍ່ມີບ້ານຄົນເລີຍພີ່ນ້ອງ, ບໍ່ມີໄຟຟ້າ ແລ້ວກໍບໍ່ມີສັນຍານໂທລະສັບເນາະ. ນີ້ເປັນພາບບັນຍາກາດເນາະ ມື້ຂຶ້ນໄປຕົ້ນເດືອນນັ້ນ ໄປຂຶ້ນໄປກາງຄືນເນາະ ກໍເລີຍບໍ່ໄດ້ອັບເດດພາບບັນຍາກາດໃຫ້ພີ່ນ້ອງເບິ່ງ. ມື້ນີ້ກໍມາອັບເດດເນາະ ຕາມເສັ້ນທາງພີ່ນ້ອງ. ມື້ກ່ອນມັນຄ່ຳແລ້ວ ມັນມີນ້ຳຕົກທີ່ສວຍງາມໃນແຄມທາງນະພີ່ນ້ອງເນາະ. ຂຶ້ນໄປນີ້ຈະເປັນພູໄປເລື້ອຍໆ ພີ່ນ້ອງ ແລ້ວກໍຈະລົງພູເນາະ ຈະເປັນດົງແບບນີ້ ສອງຟາກຂ້າງນີ້ຈະເປັນປ່າເນາະ ປ່າແຄມ ຍາມແຄມ ເຂົາເຈົ້າມາເອົາແຖວນີ້ລະພີ່ນ້ອງ. ເພິ່ນກຳລັງຂຶ້ນມາແຕ່ເຊົ້າໆ ພຸ້ນເດ້ ລົງມາແຕ່ 4 ໂມງເຄິ່ງ 5 ໂມງປາຍກວ່າໆ ພີ່ນ້ອງເນາະ. ເດີນທາງລົງມາແຕ່ຕາດໄຮ ມາຮອດພີ້ກໍພໍດີຕາເວັນແດງ. ດຽວຕິດຕາມຊົມນຳກັນພາບ ຈະລົງພູໄປເລື້ອຍໆ ເນາະທຸກຄົນເນາະ. ຫົນທາງນີ້ ຕອນຂຶ້ນນີ້ຍາກເດ້ ຕອນລົງກະຍາກຄືກັນທຸກຄົນເອີຍ. ຕ້ອງມີສະຕິລະມັດລະວັງເນາະ ມັນເປັນທາງປ່ຽວ. ຖ້າຜູ້ບໍ່ເຄີຍມາກໍຄ່ອຍໆ ໄປຄ່ອຍມາເນາະ. ໃນຍາມຝົນກໍໄປໄດ້ຢູ່ ແຕ່ວ່າໃຊ້ເວລາດົນຂະໜາດທຸກຄົນເອີຍເນາະ. ນີ້ຄືພາບເສັ້ນທາງ ທາງລົງຕາດໄຮເນາະ ລົງພູວຽງທຸກຄົນ. ຫົນທາງກໍຊິຍາກປະມານນີ້ແຫຼະ ແຕ່ອາກາດເລີ່ມໜາວແລ້ວ ຕ້ອງໃສ່ຊຸດກັນຝົນນຸ່ງເນາະ ມາແຕ່ເຊົ້າໆ ເນາະ. ເອີ ທຸກຄົນເອີຍ ມານີ້ກໍເຫັນແຕ່ສຽງນົກສຽງກາ. ທາງຄົດໂຄ້ງພີ່ນ້ອງ ງາມຫຼາຍພີ່ນ້ອງ ພາບທຳມະຊາດ ໂອ້ ສຸດຍອດເລີຍທຸກຄົນ. ເປັນພູເຂົາເນາະ ເຂົ້າມາແລ້ວໄດ້ຍິນແຕ່ສຽງນົກ. ຂຶ້ນມານີ້ນີ້ຈະບໍ່ຄ່ອຍໄດ້ພໍ້ລົດຄົນເລີຍໃດ໋ທຸກຄົນເນາະ ຖືວ່າສ່ຽງຂະໜາດ. ຖ້າລົດເພລົດຫຍັງນີ້ຖືວ່າໄດ້ຈູງຢ່າງດຽວນະ 40 ກິໂລນີ້ເນາະ ບໍ່ມີສັນຍານ ແລ້ວກໍບໍ່ມີການຕິດຕໍ່ຫຍັງເລີຍ ຕັດຂາດຈາກໂລກພາຍນອກເລີຍນະ. ສ່ຽງຂະໜາດທຸກຄົນ. ຫົນທາງນີ້ຍາວໄກຂະໜາດທຸກຄົນເອີຍ. ຖ້າຜູ້ໃດບໍ່ເຄີຍມາແຮ່ງຕິກເນາະ. ນີ້ຮອດແລ້ວພີ່ນ້ອງທຸກຄົນນະ ນ້ຳຕົກຕາດ ແຕ່ກໍບໍ່ຮູ້ວ່າຕາດອີ່ຫຍັງເນາະ. ໂອ້ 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 ທາງ ໂອ້. ມາຮອດແລ້ວທຸກຄົນເນາະ. ໂອ້ ໂອ້ ຄັກອີ່ຫຼີນະ. ນີ້ພາບບັນຍາກາດ ຈະມີນ້ຳລິນເນາະ ລົງໄປຕໍ່ ລົງໄປແຕ່ພູພີ່ນ້ອງ ລົງໄປພຸ້ນ ຮອດພຸ້ນເລີຍເນາະ. ເສັ້ນທາງການສັນຈອນ ເສັ້ນທາງເສັ້ນນີ້ນີ້ ຈະມີແຕ່ລົດຈັກ ມໍເຕີໄຊພີ່ນ້ອງເນາະ. ການຄ້າຂາຍ ເຂົາຂຶ້ນໄປຊື້ໝູ ຊື້ແບ້ ຊື້ຈີລໍ ອີ່ຫຍັງຕ່າງໆ ເນາະ ພໍ່ຄ້າເຂົາຈະໃຊ້ລົດຈັກ ມໍເຕີໄຊ ເດີນທາງລົງມາພີ່ນ້ອງ. ສວາຍໆ ແລ້ວເຂົາຈະເດີນທາງລົງມາ ຄ່ຳແລ້ວຈະເດີນຂຶ້ນເນາະ. ກາງຄືນເລີຍຈະມິດຈີລີພີ່ນ້ອງ ບໍ່ມີລົດເລີຍເນາະ ເນື່ອງຈາກວ່າມັນເປັນທາງທີ່ສ່ຽງນະ ເນາະ. ແລ້ວກະມານີ້ກໍໄດ້ຍິນແຕ່ສຽງນັ້ນເນາະ ນ້ຳຕົກທຸກຄົນ. ໂອ້ ຄັກຫຼາຍນະ ມາເຫັນແລ້ວເນາະ ຖືວ່າສຸດຍອດພາບບັນຍາກາດພີ່ນ້ອງເອີຍ. ກໍເລີຍໄປກາຍມາກາຍກໍແວະມາທ່ຽວຊົມນ້ຳຕົກຕາດເນາະ ແວະກິນເຂົ້າກໍໄດ້ ເພາະຫົນທາງມັນລົງມາເລີຍທຸກຄົນເນາະ. ພີ່ນ້ອງທຸກຄົນ ງາມຫຼາຍນະ ບັນຍາກາດເນາະ ສຸດຍອດ. ນີ້ແຫຼະທຸກຄົນ ຢູ່ໃນປ່າໃນດົງ ຖ້າໄດ້ມາສຳຜັດກັບໂຕຈິງເນາະ ມ່ວນພີ່ນ້ອງ. ຜູ້ແຊຜູ້ສາວ ຖ້າມາກາງເວັນນີ້ ສະເພາະຜູ້ສາວ ຜູ້ບ່າວເຂົາມາແຄມປິງ ມາຕັ້ງແຄມກິນເຂົ້າເນາະ. ໂອ້ ສຸດຍອດພີ່ນ້ອງເອີຍ ຄັກ ຄັກຫຼາຍ ຄັກຫຼາຍນະທຸກຄົນນະ. ນີ້ແຫຼະພາບບັນຍາກາດທີ່ທຳມະຊາດສ້າງໄວ້ ທຳມະຊາດປັ້ນແຕ່ງເນາະ. ເປັນຫີນທັງລຸ່ມນີ້ເນາະ ນ້ຳໂຕນທຸກຄົນເອີຍ.